ສະບາຍດີພີ່ນ້ອງ. ສະບາຍດີພີ່ນ້ອງ ສະບາຍດີທຸກຜູ້ທຸກຄົນເດີ. ອາຫານເຮົາມື້ນີ້ພີ່ນ້ອງ ອາຫານທົ່ງມື້ນີ້ພີ່ນ້ອງ. ຊື້ລາບເປັດມາແຕ່ຕະຫຼາດນີ້ ກັບອີ່ຫຍັງນັ້ນເລີຍ. ອັນນີ້ນ້ຳຕົກໝູ. ນ້ຳຕົກໝູຄັບ. ເທທອນເຮີ ເຂົາເຈົ້າເອົາຜັກໃຫ້ຢູ່ບໍ່? ເຈ້ຂຶ້ນມາເດີ ຈັກໜ້ອຍຫິວຄາລົດເດ້. ນ້ຳຕົກໝູ ລາບເປັດພີ້ແຫຼະ ເປັນຕາແຊບ. ແຊບເນາະ. ເອົາໃສ່ຄົນລະຂ້າງເລີຍຜັກ. ຄືກັນເດ້ຜັກ. ໂຕພີ່ນ້ອງ ໝົດຈໍມາເລີຍພີ່ນ້ອງເດີ. ເພງຄືຕຶ້ມຕຶ້ມຕຶ້ມ. ບໍ່ສໍກັບເພງນະຕອນນີ້. ມັນບໍ່ຕິດໃຊ່ບໍ່? ມາ ມາ ເປີດ. ສະບາຍດີພີ່ນ້ອງ. ສະບາຍດີພີ່ນ້ອງ ເບິດສູ່ຜູ້ສູ່ຄົນ. ມາເດີພີ່ນ້ອງເດີ. ສະບາຍດີຍາມເຊົ້າເດີພີ່ນ້ອງເດີ. ສະບາຍດີພີ່ນ້ອງເດີ. ກິນເຂົ້າເຊົ້ານຳກັນເດີ ເບິດສູ່ຜູ້ສູ່ຄົນ. ມີຂອງແຊບມື້ນີ້. ຫຶ? ນ້ອງສາວຫຼ້າເພິ່ນເອົາຂອງແຊບມາສູ່ພີ່ອ້າຍກິນ. ມັນນ້ຳຕົກບໍ່ນີ້? ອືຫື ແຊບບໍ່? ຊິມເບິ່ງກ່ອນ ຊິມເບິ່ງກ່ອນ. ອືຫື ສຸດຍອດເນາະ. ສຸດຍອດ. ເບິ່ງ ມື້ກິນນ້ຳຕົກ 4-5 ປີ. ຝົນຊິຕົກ. ເອີ ຝົນຊິຕົກອີ່ຫຼີເນາະ. ຝົນຕົກທຳມະດາ ໃຄຢ່າມັນເປັນໝາກເຫັບຄືທາງຝັ່ງເຂົາເຈົ້າ. ລາບເປັດບໍ່ນະ? ປາດໂຕ ແຊບຂະໜາດພີ່ນ້ອງເອີຍ. ແຕ່ຖ້າໝາກເຫັບມັນກິນໄດ້ນະພີ່ເນາະ. ງາມອັນນີ້. ກະເປົາຢູ່ໃສ? ເອີ ມັນບໍ່ຄືກັນກັບ ທຳໃຫ້ ເຂົາພໍ່ເຂົາແມ່ເພິ່ນກິນແລ້ວພີ່. ລູກໆເຮົາກໍມາແຕ່ຕະຫຼາດ. ເຮົາກໍມາແຕ່ຍ່າງຫຼິ້ນຕະຫຼາດພີ່ນ້ອງເອີຍ ບໍ່ໄດ້ຫຍັງດອກເຮົານະ. ເຮົາກໍມີເທົ່ານີ້ແຫຼະພີ່ນ້ອງ. ງາມຄືເກົ່າ. ໄປເປັນອາທິດ ເພື່ອກັບມາພີ່ຜູ້ຊາຍນ້ຳໜັກລົງ 10 ໂລ. ບໍ່ໄດ້ຍິນສຽງທາງລຸ່ມນະພີ່ນ້ອງ ປ້າບ. ມັນຄືໂທລະສັບບໍ່? ເອີ ເຮີ້ຍ ຄືທຸລະຢູ່ ເອີ້ນກໍບໍ່ກິນ ເພິ່ນວ່າອີ່ມແລ້ວ ເພິ່ນວ່າ. ເກົ່າຄືສອນຫວຍຄືວ່າໄດ້. ເປັນຈັ່ງໃດ? ມັນຫຼາຍ ມັນແປນມັນ ຕອນເຂົາເວົ້ານະ ອ້າວ ເຂົາປ່ານະເວົ້ານັ້ນຫຼາຍວ່າຊັ້ນ. ວ່າໄປຊອນ ບາດແລກເຫັນກຸ້ງສອງໂຕ. ເຈົ້າກິນໝົດແລ້ວ. ມັນກໍສອນເນາະ ສອນຄູ່ມື້. ເຈົ້າກວດຫຼາຍມື້ເລີຍເດ້. ກໍຕັ້ງສູນບ້ານເຮົາ ມັນແທ້ ມັນທາງໃຕ້ນະຫຼາຍແທ້. ດຽວກໍຫາຢູ່ຫາກິນເນາະ. ແຕ່ມັນຫີນທີ່ທາງໃຕ້ ຫີນແຕ່ເຂດວ່າງໜ້າເຂົາອີ່ພໍ່. ໜ້າອີ່ພໍ່ນະຫີນ ທາງເທິງບໍ່ມີຫີນ. ໄດ້ຖອນແຖວໃດ ແຖວວັງສະຫຍາມ ຖອນມອນເດ້. ໂອເຄ. ມື້ອື່ນກຸດຈີນ ບຸນເດືອນສາມ ວ່າຊິໄປກິນເຂົ້າປຸ້ນຢູ່ບ້ານແທນເນາະ. ອອນຊອນເດ້. ໄປປະຕູເຫຼົ້າ. ມາກິນເຂົ້າປຸ້ນຢູ່ໃສລະບ່ອນ? ບ້ານແຟງ. ບ້ານແຟງ ເຂົາບໍ່ໃຊ່ບໍ່ ບ້ານເຂົາເຈົ້າ. ມັນເປັນພູ ແຊບຢູ່ເນາະ ມັນຈະເມົາກໍເມົາ ຢ້ານບໍ່ອັນເຄີຍຫຼາ. ແມ່ນ ອັນນີ້ກິນ ກິນແລ້ວບໍ່ຄ່ອຍເວົ້າເດ້. ບຸກຢ່າງດຽວ. ເພິ່ນນະກຶ່ງ ກະເຖືອກມາຢູ່ທີ່ເຂົາ. ຢາກຕົກນຳບໍ່ຊັ້ນ? ແຫຼະ. ພັກກັນຈັກທີພີ່ນ້ອງ ໄປຈົກເຂົ້າ ຄືລີ້ໆເຊື່ອງໆຢູ່ບໍ່? ລູກສາວຢູ່ບ້ານໄຮປາງ ເພິ່ນໄປທ່ຽວບໍ່? ລູກສາວເຈົ້ານະ ທ່ຽວໃສ? ໄປທ່ຽວບ້ານໄຮປາງບໍ່? ໃນເຮືອນຄືຍັງໄປນັ່ງເຜົາເຂົາໂທລະສັບ ກໍເບົາ ມື້ຄືນນີ້ເພິ່ນຊິນອນນະ 3 ທຸ່ມ 3 ທຸ່ມ 3 ທຸ່ມເຄິ່ງພຸ້ນເນາະ. ບໍ່ນອນ ເລ່ນຢູ່ຫັ້ນບໍ່ລຸງ? ເຫັນເບິ່ງໂທລະສັບ ຄັນເຮົາວ່າໃຫ້ນອນ ໜູຊິທຳງານວ່າ ໄປເຄຍໂທລະສັບເພິ່ນພີ່ນ້ອງເອີຍ ທຳງານເຮືອນ ເຮົາກໍມີງານ ເພິ່ນກໍວ່າເພິ່ນຕອບຄອມເມັນ ເພິ່ນກໍວ່າ ຟັງແລ້ວພີ່ນ້ອງ ລະດັບໃດບໍ່? ໂອເຄ ໃຄຢູ່ດອກ ເຮັດງານເປັນ ໂອ້ຍ ມັນຊິກິນໃຫ້ກັດບໍ່? ໂອ້ຍ ວ່າ ເຜັດບໍ່ນະ? ບໍ່ເຜັດປະໂທ ເອົາວະ ຊິມກ່ອນ ຊິມເດີພີ່ນ້ອງເດີ ບໍ່ຫຼາຍດອກ ເຫັນເຜັດແຮງ ມັນບໍ່ກ້າກິນ ເຜັດ. ເອົາເລື່ອງເລີຍ. ໝູປຸ້ນລະບໍ່ລຸງ? ກຸວາບເລີຍພີ່ນ້ອງເອີຍ. ເພງກໍລອຍມາຂະໜາດພີ່ນ້ອງເອີຍ. ຕົກນະຄົນ ໃນກະຕ່າຍັງເຮົາເບິດເລີຍ. ເປັນໃນຖົງນະທາງລຸງ. ເຈ້ຊື້ໃຫ້ຖົງໜຶ່ງ ເຮົາຊື້ຖົງ ບໍ່ນະ. ເອົາຢ່າງລະຖົງໄປເນາະ ໄອ້ເຟືອງ. ໄອ້ເຟືອງໂລເທົ່າໃດ? ໂລລະ 80 ເຈົ້າເພິ່ນແບ່ງຄົນຂາຍຖົງລະ 50. ແຕ່ວ່າເຄິ່ງໂລໜຶ່ງບໍ່ຈັກ. ຜັກອີ່ຫຍັງແມ່? ຈະໄປກິນພັນກະປຸ້ນ. ແຊບພີ່ນ້ອງແຊບ ຄຳໃດຄຳນັ້ນເລີຍ ເນັ້ນໆ ຍົວໆ ພີ່ນ້ອງ ບັກພິກ. ບໍ່ຢູ່ທາງໃດ ເຜົາພິກ ມາແມ່ ຄັນບັກພິກມັນບໍ່ຢູ່ນຳໃຜເດີ. ໃຊ່ ເຂົ້າໄປກິນແມ່ໃຫຍ່. ໄປ ຍາຍບໍ່ກິນ. ຮ້ອນ ພໍ່ອີ່ມິນ ຂອງພໍ່ອີ່ມິນ. ເຫັດເຟືອງກໍຊື້. ເອົາສູດຂອງ ເຫັດບົດກໍຊື້. ພີ່ ອັນນີ້ຂອງເຮົາ. ປ້າຊື້ໃຫ້ຖົງໜຶ່ງ. ແມ່ແຂກຊື້ຖົງໜຶ່ງ ເຮົາຊື້ຖົງໜຶ່ງ ມັນຈະບໍ່ອີ່ມ. ຍາຍມາທີຫຼັງ. ທີແລກເພິ່ນວ່າຊິບໍ່ກິນເດ້ ເຫັນອາຫານແຊບກໍເລີຍ ໄປໄຫນ? ແພ້ລຸງແລ້ວລະບ່າວ. ລາບເປັດອັນນີ້ແມ່ ຈົນນ້ຳຕົກໝູ. ລາບໝູແລ້ວ ແຊບໆ ພີ່ນ້ອງ ແຊບ. ແຊບຢ່າບອກໃຜ. ແຊບບໍ່ໃຫ້ບອກໃຜເລີຍ. ແຊບໂພດໂພພີ່ນ້ອງ. ຕົວໃດແມ່? ລາບໝູອັນນັ້ນ ຕົວນີ້ລາບເປັດຄື. ເຈົ້າພາກັນຫັນຍັງມາງົວບໍ່ແມ່? ເຈົ້າວ່າເບິ່ງງົວບໍ່? ຂອບໃຈພີ່ນ້ອງທີ່ຕິດຕາມເດີ ເບິດສູ່ຜູ້ທຸກຄົນ. ແຊບຢູ່ຍາຍ ລາບເປັດ. ແຊບ ແຊບເບິດຜູ້ແນວ. ໃຫ້ກິນໃຫ້ແຊບ ແຊບມື້ໜ້າພີ່ນ້ອງເອີຍ. ຂອບໃຈພີ່ນ້ອງທີ່ຕິດຕາມເດີ ພົບກັນຄລິບໜ້າພີ່ນ້ອງ. ຢູ່ດີມີແຮງ ລ່ຳລວຍ ລ່ຳລວຍ. ໄປແລ້ວ.